ໃນວັນທີ 27 ມິຖຸນາ 2025 ຢູ່ທີ່ສູນປ້ອງກັນພືດບ້ານນາໄຫ ເມືອງຫາດຊາຍຟອງ ໄດ້ເປີດຫ້ອງການກວດກາ ແລະ ກັກກັນພືດ ເພື່ອເປັນການຈັດຕັ້ງຜັນຂະຫຍາຍຍຸດທະສາດຂອງກະຊວງ ກ່ຽວກັບແຜນງານການຜະລິດສະບຽງອາຫານ ແລະ ເປັນສິນຄ້າ. ພິທີເປີດຫ້ອງການກວດກາ ແລະ ກັກກັນພືດ ໂດຍມີທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ກ່າວວ່າ ເພື່ອເປັນການຈັດຕັ້ງຜັນຂະຫຍາຍຍຸດທະສາດຂອງກະຊວງ ກ່ຽວກັບແຜນງານການຜະລິດສະບຽງອາຫານ ແລະ ເປັນສິນຄ້າ, ເວົ້າລວມເວົ້າສະເພາະ ການຈັດຕັ້ງປະຕິບັດວາລະແຫ່ງຊາດທີ່ກ່ຽວກັບການຊຸກຍູ້ການຜະລິດພາຍໃນເພື່ອທົດແທນການນຳເຂົ້າ ແລະ ການຜະລິດເປັນສິນຄ້າ, ກົມປູກຝັງໄດ້ເອົາໃຈໃສ່ໃນການຍົກລະດັບຄວາມອາດສາມາດວຽກງານກວດກາ ແລະ ຫ້ອງວິໄຈ, ເຊິ່ງເປັນເຄື່ອງມືໃຫ້ແກ່ການຄຸ້ມຄອງຢັ້ງຢືນຜະລິດຕະພັນພືດໃຫ້ມີຄຸນນະພາບ ແລະ ຄວາມປອດໄພ ຕາມມາດຕະຖານຂອງພາກພື້ນ ແລະ ສາກົນ ທາງດ້ານສຸຂະອະນາໄມ ແລະ ສຸຂະອະນາໄມພືດ. ໂດຍໃນວັນທີ 26 ເມສາ 2024 ກົມປູກຝັງໄດ້ເຊັນສັນຍາຮ່ວມກັບບໍລິສັດພັດທະນາກະສິກຳຊ່າງຢວນ ຈຳກັດຜູ້ດຽວ ໃນການສ້າງສູນກວດກາ ແລະ ກັກກັນພືດ, ເຊິ່ງສາມາດຍາດໄດ້ຜົນສຳເລັດໃນຫຼາຍດ້ານ, ທາງດ້ານການສ້າງພາລະບົດບາດ, ການຈັດຕັ້ງ ແລະ ການກໍ່ສ້າງອາຄານ, ຈົນເຖິງປັດຈຸບັນແມ່ນມີຄວາມພ້ອມໃນການຈັດຕັ້ງປະຕິບັດ. ກົມປູກຝັງໄດ້ສຳເລັດການກຳນົດການຈັດຕັ້ງ ແລະ ເຄື່ອນໄຫວຂອງຫ້ອງການກວດກາ ແລະ ກັກກັນພືດ, ມີພາລະບົດບາດ ແລະ ໜ້າທີ່ເປັນເສນາທິການໃຫ້ແກ່ສູນປ້ອງກັນພືດ ໃນການຈັດຕັ້ງປະຕິບັດວຽກງານກວດກາ, ວິໄຈ, ຢັ້ງຢືນ, ບຳບັດພືດ, ຜະລິດຕະພັນພືດ, ວັດຖຸຕ້ອງຄວບຄຸມ ແລະ ປັດໄຈຮັບໃຊ້ການຜະລິດກະສິກຳທີ່ນຳເຂົ້າ ແລະ ສົ່ງອອກໃຫ້ເປັນເອກະພາບໃນຂອບເຂດທົ່ວປະເທດ, ສອດຄ່ອງກັບມາດຕະຖານຂອງພາກພື້ນ ແລະ ສາກົນ. ປັດຈຸບັນ, ຫ້ອງການດັ່ງກ່າວໄດ້ຮັບການອະນຸມັດກາໝາຍ ແລະ ກາຈ້ຳຕາມຂໍ້ຕົກລົງຂອງລັດຖະມົນຕີສະບັບເລກທີ 1151/ກປ ລົງວັນທີ 7 ມີນາ 2025 ໂດຍມີຂອບເຂດນຳໃຊ້ເຂົ້າໃນການອອກໃບຢັ້ງຢືນຜົນການວິໄຈ, ໃບຢັ້ງຢືນບໍລິການສຸຂະອະນາໄມພືດ ແລະ ໃບຢັ້ງຢືນວິຊາການອື່ນໆ ເປັນພື້ນຖານໃຫ້ແກ່ການອອກໃບຢັ້ງຢືນສຸຂະອະນາໄມພືດ, ເອກະສານກວດກາປ່ອຍຂອງດ່ານກັກກັນພືດ ແລະ ເອກະສານອະນຸຍາດອື່ນໆ ຕາມການມອບໝາຍຂອງກົມປູກຝັງ ແລະ ມີກາໝາຍບັດວິຊາການ ແລະ ເຄື່ອງແບບເຄື່ອນໄຫວວິຊາການ ກຽມພ້ອມໃຫ້ແກ່ການເຄື່ອນໄຫວວິຊາສະເພາະຢ່າງເຕັມສ່ວນ. ກົມປູກຝັງຮ່ວມກັບບໍລິສັດພັດທະນາກະສິກຳຊ່າງຢວນ ໄດ້ເລີ່ມການກໍ່ສ້າງອາຄານຕ່າງໆ ໂດຍມີເນື້ອທີ່ໂຄງການທັງໝົດແມ່ນ 4,418 ຕາແມັດ, ໃນນັ້ນເນື້ອທີ່ກໍ່ສ້າງໂຄງການ 2,040 ຕາແມັດ, ເສັ້ນທາງ ແລະ ພື້ນທີ່ສີຂຽວ 2,378 ຕາແມັດ. ການກໍ່ສ້າງແບ່ງເປັນສີ່ອາຄານ ຄື ອາຄານຫ້ອງການ 857 ຕາແມັດ, ຫ້ອງວິໄຈກວດກາ ແລະ ກັກກັນ 420 ຕາແມັດ, ຫໍພັກພະນັກງານ 249 ຕາແມັດ ແລະ ຫ້ອງອາຫານ 514 ຕາແມັດ, ລວມມູນຄ່າການລົງທຶນກໍ່ສ້າງທັງໝົດ 10.13 ລ້ານໂດລາສະຫະລັດ, ໂດຍເປັນການລົງທຶນຂອງບໍລິສັດພັດທະນາກະສິກຳຊ່າງຢວນ. ປັດຈຸບັນແມ່ນສຳເລັດການກໍ່ສ້າງອາຄານໜຶ່ງຫ້ອງການສອງຊັ້ນ ມີ 28 ຫ້ອງ, ໃນນັ້ນມີຫ້ອງປະຊຸມ, ຫ້ອງຮັບແຂກ, ຫ້ອງການ ແລະ ຫ້ອງນ້ຳ, ມີອຸປະກອນໂຕະຕັ່ງເຄື່ອງຮັບໃຊ້ຕິດຕັ້ງຄົບຊຸດ, ອາຄານສອງຫ້ອງ, ອາຄານມີຫ້ອງຄົວ, ຫ້ອງຮັບແຂກກິດຕິມະສັກ ແລະ ຫ້ອງອາຫານສຳລັບຜູ້ບໍລິການທົ່ວໄປ. ປັດຈຸບັນມີອຸປະກອນໂຕະຕັ່ງເຄື່ອງຄົບຊຸດ, ສາມາດຮອງຮັບໃຫ້ບໍລິການແຂກໄດ້ຫຼາຍກວ່າ 100 ຄົນຕໍ່ມື້. ອາຄານທີສາມ ຫ້ອງພັກມີ 12 ຫ້ອງ, ສາມາດຮອງຮັບຊ່ຽວຊານຕ່າງປະເທດ ແລະ ພະນັກງານ 12 ຄົນ. ອາຄານສີ່ ຫ້ອງວິໄຈສອງຊັ້ນ ແມ່ນສຳເລັດການກໍ່ສ້າງໂດຍພື້ນຖານມີ 30 ຫ້ອງ, ເຊິ່ງຈະນຳໃຊ້ເປັນຫ້ອງສຳລັບການກວດກາ, ກຽມຕົວຢ່າງ ແລະ ວິໄຈ.